ບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມື້ນີ້ກໍເປັນເຊົ້າວັນສຸກເນາະ ວັນທີ 11 ເດືອນ 10 ປີ 2019 ເນາະ. ອັນນີ້ບ່າວນວດກໍໄດ້ລົງມານາຄືເກົ່າເນາະ, ບໍ່ໄດ້ພັກວຽກພັກງານກໍລົງມາເບິ່ງນາວ່າເຂົ້ານາເປັນກ່ຽວແລ້ວຊີ້ເນາະ. ກະດົນແລ້ວແຫຼະບໍ່ໄດ້ລົງມາເນາະ, ກະຊິມາຢ້ຽມເບິ່ງວ່າເປັນຈັ່ງໃດເນາະ, ເຄື່ອງປູກຂອງຝັງຢູ່ນີ້ຍັງງາມຄືເກົ່າບໍ່. ອັນນີ້ເປັນຕົ້ນພ້າວທີ່ບ່າວນວດໄດ້ຊື້ມາປູກແຕ່ 2 ປີຫຼັງເນາະ, ແຕ່ວ່າຍັງບໍ່ທັນໃຫຍ່ເທື່ອ ຕົ້ນຍັງນ້ອຍຢູ່ເນາະ. ກໍຊື້ມາປູກຫຼາຍຕົ້ນເຕີບແຫຼະ ປະມານ 20 ກວ່າຕົ້ນ ແຕ່ວ່າຍັງບໍ່ທັນໃຫຍ່. ອັນນີ້ກະເຂົ້າເນຍທີ່ແມ່ເພິ່ນກ່ຽວ ແຕ່ວ່າຍັງບໍ່ທັນສຸກ ບໍ່ທັນໄດ້ແກ່ເບິດເນາະ, ຊິແກ່ເປັນບາງສ່ວນ. ກໍຈະມີເຄື່ອງປູກຂອງຝັງຫຼາຍ ເປັນມັນຕົ້ນເນາະ, ມີໝານ້ອຍສອງໂຕເນາະ, ມີໝາກຫຸ່ງເນາະ. ເປັນໝາກຟັກເນາະ. ສາມໜ່ວຍ ແຕ່ບໍ່ຮູ້ວ່າແມ່ເພິ່ນໄປໃສ, ລົກມາຮອດກໍບໍ່ເຫັນໃຜຢູ່ນາ. ເປັນຕົ້ນກ້ວຍຕົ້ນອ້ອຍເນາະ. ຫຸ່ງກໍຫຼາຍເຕີບນະ ຖືວ່າດົກເຕີບ. ແລ້ວປູກຫຼາຍຢູ່ ແຕ່ວ່າມັນບໍ່ຄ່ອຍຂຶ້ນ ມັນຕາຍ. ແຕ່ວ່າບັນຍາກາດຍາມເຊົ້າໆຢູ່ນານີ້ກໍຖືວ່າໂອເຄເນາະ, ກໍມີແສງແດດອ່ອນໆເນາະ, ບັນຍາກາດກໍວ່າເຢັນເຕີບ. ວ່າທຳມະຊາດກໍໂອເຄ ງາມ. ແຕ່ວ່າເຂົ້ານານີ້ຂີ້ຮ້າຍ. ເອົາ ເພິ່ນເອີ້ນລາວຢູ່ພຸ້ນເນາະ. ປີນີ້ເຂົ້ານາບໍ່ງາມ ປີນີ້ຊິໄດ້ຮອດ 40 ເປົາຫຼືບໍ່? ໝອກ ໝອກຕົກຕອນເຊົ້ານີ້ ໝອກຫຼາຍ ແຕ່ວ່າປຽກເບິດ. ສັງເກດເບິ່ງ ຟາກນັ້ນກໍຈະເປັນໄຮ່ເນາະ ຂອງຊາວບ້ານທີ່ມາເຮັດໃກ້ກັນ. ແຕ່ວ່າເຂົາເຈົ້າໄດ້ເຮັດໄຮ່ນະ ແຕ່ເຮົານີ້ ແຕ່ກ່ອນກໍເຮັດໄຮ່ຄືກັນແຫຼະ ແຕ່ວ່າຕອນນີ້ກໍໄດ້ດຸດເນາະ ຫຼືວ່າໄດ້ເຊົາເຮັດນາໄດ້ 2 ປີກວ່າລະເນາະ. ບໍ່ໄດ້ກ່ຽວເຂົ້າແຕ່ດົນລະ ວ່າຍັງກ່ຽວເປັນຢູ່ບໍ່? ມື້ນີ້ຊິລົງມາກ່ຽວເຂົ້ານະ ຈຸດປະສົງກໍໄດ້ຖ່າຍຄລິບໃຫ້ພີ່ໆນ້ອງໆເບິ່ງນຳກັນເນາະ ວ່າບັນຍາກາດຢູ່ເມືອງນາກາຍເຮົາເນາະ ຢູ່ປ່າຢູ່ດົງນີ້ເນາະ ຊິເປັນແນວໃດ ອາກາດດີຢູ່ບໍ່? ແຕ່ວ່າຕົ້ນໄມ້ຕົ້ນຕອກນີ້ກໍຍັງຫຼາຍເນາະ ມີໄມ້ໃຫຍ່. ໂອເຄ ເຂົ້າເບື້ອງນີ້ຍັງບໍ່ທັນໄດ້ສຸກເນາະ. ຂົ້າງາມ. ໝອກຫຼາຍ ປຽກເບິດລະຍ່າງນີ້. ສັງເກດເບິ່ງໝອກ ເນີ້ຍ ປຽກ. ວ່ານົກເຂົາຫຼາຍເດ້ຊ່ວງນີ້ນະ ຢູ່ນາ. ປຽກ ປຽກ ປຽກ. ດຽວຊິຍ່າງໄປຫາແມ່ເພິ່ນກ່ອນ. ສັງເກດເບິ່ງຮວງເຂົ້າເນາະ ຈະມີນ້ຳ ນ້ຳໝອກເນາະ ໝອກຫຼາຍ. ກະຍາມນີ້ກະເປັນຍາມກ່ຽວເຂົ້າໄຮ່ເຂົ້ານາເນາະ ຫຼາຍໆພື້ນທີ່ ຫຼາຍໆຄົນກະຊິໄດ້ລົງກ່ຽວເຂົ້າໄຮ່ເຂົ້ານາເບິດລະ. ກະຖືວ່າເປັນລະດູໜຶ່ງທີ່ຊາວໄຮ່ຊາວນາຕ້ອງໄດ້ເກັບກ່ຽວຜົນລະປູກ. ມີນົກເຂົາເດ້ພີ່ນ້ອງ ສຽງນົກເຂົາຂັນ. ກະນາກວ້າງຢູ່ ແຕ່ວ່າປູກເຂົ້ານີ້ມັນບໍ່ຄ່ອຍງາມປານໃດ. ເຂົ້າຂີ້ຮ້າຍ ບໍ່ໄດ້ໃສ່ປຸ໋ຍເດ້ ມີແຕ່ປູກແບບທຳມະຊາດເລີຍ ບໍ່ໄດ້ໃສ່ຫຍັງ ໃສ່ແຕ່ເຂົ້າຫັ້ນແຫຼະເນາະ. ໂອເຄ ອັນນັ້ນກະເປັນກ້ວຍປ່ານະ ແຕ່ເຂົ້າໂຊນນີ້ຍັງບໍ່ທັນໄດ້ແກ່ເທື່ອນະ ໜ້າຈະເປັນ ບໍ່ແມ່ນເຂົ້າໄກ່ນ້ອຍນະ. ນັ້ນກະແມ່ເພິ່ນເນາະ ກ່ຽວເຂົ້າຜູ້ດຽວ. ໂອເຄ ດຽວບ່າວໂນດກະຊິໄປກ່ຽວເຂົ້າລະຕອນນີ້. ກະເສືອນ້ອຍສອງໂຕນີ້ກະມານຳ. ມາກັບແມ່ເພິ່ນເນາະ ເສືອນ້ອຍສອງໂຕມາກັບແມ່ເພິ່ນ. ບໍ່ໄດ້ເອົາມາ. ວ່າຊິເອົາມາຢູ່ ແຕ່ວ່າມັນຍາກ ຢ່າຊະ. ວ່າຊິມາຕໍ່ນົກເຂົານະ ເຫັນນົກເຂົາຫຼາຍຢູ່. ຕໍ່ຫຍັງ ບໍ່ໄດ້ເອົາອັນນັ້ນມາ ຢູ່ເຮືອນພຸ້ນ. ກ່ຽວນີ້ແຫຼະ ກ່ຽວແຖວນີ້ ອັນນີ້ຍັງບໍ່ໄດ້ເປັນກ່ຽວ. ເຂົ້າບໍ່ງາມເນາະ. ຟາກນັ້ນກ່ຽວແລ້ວລະບໍ່ຮະ? ຜູ້ ກ່ຽວແລ້ວ ກ່ຽວແລ້ວ. ເຂົ້າບໍ່ງາມປານໃດເນາະ. ຊິໝາກຢູ່ບໍ່ເຂົ້ານີ້? ຄືວ່າເມັດລີບໆຢູ່. ກ່ຽວເຂົ້າແລ້ວ ຫາເກັບຜັກໄປແກງ ໝາກບວບ ຕຶບ ຕຶບ ຕຶບ. ບໍ່ໄດ້ ນີ້ ໝາກບວບເດີ ແມ່ນໝາກແຕງ. ໂອເຄ ໝາກບວບ ໝາກບວບ ເຮັດຈັ່ງໃດເອົາ ເຮັດຈັ່ງໃດ? ນີ້ ເອົາໄປສອງໜ່ວຍ. ເອົ້າ ມີສອງໜ່ວຍຄະໂລ. ສາມໜ່ວຍ ໝາກບວບນ້ອຍ. ນີ້ ຍັງນ້ອຍຢູ່. ໃສ່ໜ່ວຍໃຫຍ່ມັນ. ວ້າວ ປີດ ຫອຍປຸ ປຸ. ບັກສູງໆ ເຮັດໃດຊິເອົາໄດ້. ປຸ ນັ້ນແຮງພຸ້ນແຫຼະ ຕຸນໄຫ້ອີກບໍ່ ໃຜຊິເອົາໄດ້. ສູງກະເດຍກະເດາະ. ສ່ຳນີ້ໄຄແດ່ຫວາ. ອັນນີ້ມັນແຮງເປັນຫ້ວຍຊ້ຳ. ໂອ້ ປາດ ຍອມແພ້. ຍອມແພ້ ຍອມແພ້ ເອົາບໍ່ໄດ້. ເບິ່ງຖຽງນາ ຖຽງນານ້ອຍ. ໂອ້ ປາກັງຕົວນີ້ເນາະ. ໂອ້ ແມ່ນເພິ່ນໄປໃສ່ໄສ້ ໂອ້ ໄດ້ຫຼາຍເຕີບເລີຍນີ້ນະ. ມີໂຕໃຫຍ່ນະ. ໂອ້ ມີແຕ່ປາກັງ ປາກັງນານະ. ອັດໄວ້ ບັນຍາກາດ. ຍາມເຊົ້າໆ ຜັກຫອມ. ໄດ້ອາວຸດລະ ອາວຸດທຳມາຫາກິນ. ຈະກັບກ່ຽວເຂົ້າບາດນີ້. ມາກັບລົດຄູ່ໃຈຄືເກົ່າເນາະ ເດັກໝານ້ອຍ. ເຄ ນີ້ເພິ່ນໄປໃສ່ໄຊເດ້ມື້ເຊົ້ານີ້ເນາະ ໄດ້ປາຫຼາຍເຕີບຕົວະ. ກະເປັນໄກ່ແມ່ພັກ. ໂອເຄ ກ່ຽວເຂົ້າກັນ. ໂອ້ ສະອອນນົກເຂົາເນາະ ຄັນຢູ່. ເສຍດາຍ ບໍ່ໄດ້ເອົາປືນມາ ຊັ້ນກໍໄດ້ລາບແລ້ວເດ້. ສວນມັນຕົ້ນ ໂອ້ ກົກງາມ ຫົວຄືຊິໃຫຍ່ດີເດ້ນີ້ ມັນຕົ້ນນີ້. ກໍມີໄມ້ດູ່ນ້ອຍ. ວ່າຮົ່ມດີເດ້ໃນ ນັ່ງຊ້ອນແດດ ໄດ້ເລື່ອງຢູ່. ໂອ້ ໝອກຫຼາຍພີ່ນ້ອງເອີຍ ປຽກເບິດ. ຢູ່ນີ້ກໍຍັງມີນ້ຳຢູ່ເນາະ. ໄປ ປຽກ. ສັງເກດເບິ່ງໝອກ ປຽກເບິດ. ມີແຕ່ແນວກິນລ້ວນໆ ໜຶ່ງ ກ້ວຍ ຫອມຊື່ນໃຈ. ຫວານດີ. ເຈົ້າເອົາເມືອຂາຍແລ້ວກ້ວຍນະ? ໄດ້ຈັກພັນ? 9,000 ກີບ. ຄືວ່າຈັກເຮືອ ສາມເຮືອບໍ່? ວ່າ ມັນກ້ວຍຫອມນີ້. ກາງ ແກງໃສ່ໝາກບວບ ຫວານຄັກ. ກາງ ນີ້ໜຶ່ງໝາກກ້ວຍ ໜຶ່ງໝາກອຶ. ບໍ່ຫວານ ໝາກອຶຫາກມັນເນາະ. ໃຫ້ບັກກິມຕ້ອງມາກິນນຳ. ຈັກໂຕ ໂຕຄົວ? ເຈັດໂຕ. ທັງເຈັດໂຕ. ວ້າ ຍັງບໍ່ທັນສຸກໂຕນີ້ເນາະ. ໜູນ້ອຍ. ໜູບໍ່ໄດ້ໂຕໃຫຍ່ເນາະ ໄດ້ໂຕນ້ອຍ. ສຽບ ສຽບ. ໂຕນີ້ໄດ້ເຊົ້ານີ້ ໂຕນີ້. ກ້ວຍແດ່ ອຶແດ່. ຕອນມັນຍັງນ້ອຍດອກ ເອົາມາແກງຄືຊິຫວານນີ້ ນີ້ເພິ່ນແກ່ລະ ຢູ່ເທິງກົກໝາກໄຟແຮ່ງບັກຫຼາຍໆ ແມ່ນ 10 ກວ່າໝາກຢູ່ຫັ້ນ. ຄືນນີ້ກໍກິນຫຍັງ ໝົກປາກັບໜຶ້ງບວບ ເງິນຂອງເອື້ອຍວັນ. ວານນີ້ເອົາ ໄດ້ປາໄນໂຕໜຶ່ງບໍ່ ກັບເຮຍໂຕໜຶ່ງ. ແມ່ນແຫຼະ ແກງປາກັງເນາະ ໃສ່ໝາກບວບ. ດຽວອີ່ແມ່ເພິ່ນຍັງເປາະໝາກບວບຢູ່. ໄປເບິດເລີຍແຫຼະ. ໂອ້ ເດ້ ໝາກຫຸ່ງມາຕຳເນາະ ເຮົາກັນເນາະ. ຕຳເລີຍ ບໍ່ມີຄົນຕຳໃຫ້ກິນ. ກັນເດ້ ຄິມ ຄິມຕຳໃຫ້. ນີ້ເປັນກົ້ນມັນຕົ້ນນີ້ເຕັກນັ້ນເນາະ ເມື່ອຍຕື່ມອີກບັດນີ້.